ຄວາມຝັນເຈົ້າຢາກໄດ້ຫຍັງ ທີ່ວ່າເຈົ້າຝັນໄວ້ ເຈົ້າແບບວ່າຝັນກັບແມ່ເຈົ້ານີ້? ຝັນວ່າຢາກດູແລແມ່ໃຫ້ແມ່ສະບາຍ ຄືວ່າຮ້ານ ແບບວ່າຮ້ານຂາຍເຄື່ອງແບບນັ້ນ. ອໍ ຄວາມຝັນເຈົ້ານີ້ບໍ່? ໂດຍ. ຢາກມີຮ້ານຂາຍເຄື່ອງ. ໂດຍ. ເອົາ ພີ່ນ້ອງເອີຍເນາະ ມາພົບມາພໍ້ກັນເນາະ. ສະບາຍດີນ້ອງ. ສະບາຍດີ. ໂດຍ ມາໃຫ້ເອົານ້ຳມາກິນບໍ່? ໂດຍ. ອໍ ເຈົ້າຫາກໍມາແຕ່ໄຮ່ບໍ່? ບໍ່ ຢູ່ເຮືອນຕອນແລງ ມື້ເຊົ້ານີ້ໄປໄຮ່. ມື້ເຊົ້ານີ້ເຫັນຢູ່ ຂ້ອຍກໍໄປຄືກັນ. ໂດຍ. ເຈົ້າມາແລ້ວເຈົ້າບໍ່ໄດ້ໄປເລີຍບໍ່? ບໍ່. ແຕ່ວ່າໄມ້ໃຫຍ່ແລ້ວຕັດບໍ່ໄດ້ເດ້ ເລີຍ ເຮັດແນວໃດບາດນີ້? ຖ້າອ້າຍເຂີຍ ຖ້າອ້າຍເຂີຍຈັກສະຕິງມາຕັດໃຫ້. ໂດຍ ຄັນລາວແລ້ວວຽກລາວ ລາວກໍຍັງທາງໄຮ່ຢູ່ເດ້. ອັນນີ້ຄືແບບເອົາໄປກິນແບບບໍ່ຕ້ອງຕົ້ມໄດ໋ນີ້ເນາະ. ໂດຍ ບໍ່ໄດ້ຕົ້ມເລີຍ ກິນແບບນີ້ເລີຍ. ອໍ ພີ່ນ້ອງເອີຍເນາະ ໄຄດອກ ມັນສະອາດຢູ່ ພີ່ນ້ອງເອີຍເນາະ. ມາແຕ່ພູນຳ ນະ ມາແຕ່ພູເນາະ. ໂດຍ ບໍ່ມີເຮືອນຄົນອີ່ຫຍັງເລີຍ ມີແຕ່ປ່າ ປ່າໃຫຍ່. ບໍ່ ອັນນີ້ນີ້ເຈົ້າເຄີຍໄປບໍ່ ບ່ອນນ້ຳມັນໄຫຼມານີ້? ເຄີຍ ເຄີຍ. ຈິງໆ ກໍເຄີຍໄປບໍ່ລູກ? ໄປ. ໂອ້ ໂດຍ ໂດຍ ໂດຍເນາະ. ສະບາຍດີນ້ອງແຕງຈີ ໄປຫຼັກໜຶ່ງ. ໂດຍ. ໄປທາງໃດ? ທາງນີ້ ຂ້າມໄປນີ້ບໍ່? ໄປພຸ້ນນີ້. ໂດຍ. ປີລະມັນຈະດີໄປ 2 ຫຼັກເດ້ ເກືອບ 2 ຫຼັກ. 2 ກິໂລ. ໂດຍ ຫຼັກໜຶ່ງ ປະມານຫຼັກໜຶ່ງ. ໂດຍ. ກໍບໍ່ໄກປານໃດ ຫຼັກໜຶ່ງເນາະ. ໂດຍ. ແບບວ່າມັນຢູ່ໝ່ອງສູງເລີຍ ແລ້ວກໍເຈົ້າກໍເຮັດທໍ່ມາ ໃຫຍ່ປານໃດ ທໍ່ກໍເຈົ້າເຮັດມາເນາະ. ແຕ່ພຸ້ນບໍ່ໃຫຍ່ ສ່ຳກົກໝາກມ່ວງໂຕນີ້ກະ ຕົ້ນມ່ວງໂຕໃດ? ນີ້ໂຕນີ້ ໂຕຂ້າງໃນພຸ້ນ. ບໍ່ ອັນນີ້ ໂຕນີ້ ໂຕນີ້ບໍ່? ແຕ່ຈິງ ໃຫຍ່ຢູ່ເນາະ. ໂດຍ. ປະມານແບບ 80 ພີ່ນ້ອງເອີຍເນາະ. ແລ້ວກໍເຈົ້າກໍຕໍ່ມາໃຫ້ເລີຍນີ້ເນາະ. ໂດຍ. ແລ້ວ ກໍຄືແບບເຂດນີ້ນີ້ ຄືແບບເຂົາເຈົ້າຊິຍິງມາໃຫ້ເບິດເລີຍແມ່ນບໍ່? ໂດຍ. ແຖວບ້ານໜອງດອກໜອງແດງນີ້ ຄືແບບມາທາງນີ້ ມີແຕ່ໝູ່ບ້ານເຈົ້ານີ້ ເບື້ອງນັ້ນ. ມີແຕ່ໝ່ອງນີ້ເນາະ. ໂດຍ. ຍາມຝົນນີ້ຊຸມເຈົ້ານີ້ ກິນຍາກແລ້ວຂ້ອຍວ່າເນາະ. ກິນນ້ຳຝົນ. ສົມມຸດວ່າມັນຕັນມັນຫຍັງນີ້ກໍຕ້ອງໄປຫາໄລ່ເບິ່ງເນາະ ໄປແປງຄັນມັນຕັນ ວ່າມັນຕັນຢູ່ໝ່ອງໃດ ເພາະວ່າຍາມຝົນແລ້ວມັນຊິມີຂີ້ເຫຍື້ອຂີ້ຫຍັງອັນຕັນເນາະພີ່ນ້ອງ. ບາງທີກໍບໍ່ໄດ້ໃຊ້ ແລ້ວກໍຊຸມເພິ່ນກໍຊິພາກັນອາບນ້ຳຫ້ວຍແລ້ວບັດນີ້ເນາະ. ໂດຍ. ແມ່ນແລ້ວຫວາ? ໂດຍ ຄັນນ້ຳຝົນແຫ້ງກໍອາບນ້ຳຝົນ. ເວລາຊັກເຄື່ອງຊັກຫຍັງເຈົ້າກໍມາຊັກຢູ່ນີ້ບໍ່? ໂດຍ. ອໍ ໄຄແນ່ແຕ່ນ້ຳມີໃຫ້ໃຊ້ພີ່ນ້ອງເອີຍເນາະ. ໂດຍ. ເຂົ້າຫ້ອງນ້ຳເດ້ບາດນີ້ ປ່າເນາະ. ປ່າ. ໄປປ່າພຸ້ນແລ້ວພີ່ນ້ອງເອີຍເນາະ. ພຸ້ນ ໄປເຂົ້າຢູ່ສວນມັນຢູ່ພຸ້ນ. ໃສ? ຢູ່ທາງເດີ່ນຢູ່ພຸ້ນ. ຟາກໝ່ອງເຈົ້າໄປທາງປ່າພຸ້ນຈະ? ບໍ່ ເບື້ອງນີ້ ເດີ່ນເບື້ອງນີ້. ໄປຊະ ເມືອເນາະ. ແລ້ວລະບໍ່? ໄຮ່ແລ້ວລະບໍ່? ໂດຍ. ນາງວ່າແຕງຈິງຍັງອາບນ້ຳ ເນາະ ແຕງຈິງເພິ່ນຊິອັນນັ້ນພີ່ນ້ອງເນາະ ຍັງຊິອາບນ້ຳອາບໃນເນາະ. ໂອ້ ຫ້ອງນ້ຳເພິ່ນກໍກໍ່ໄດ້ຫຼາຍແລ້ວພີ່ນ້ອງເອີຍເນາະ. ໂດຍ. ໂອ້ ເຫັນຫ້ອງນ້ຳເພິ່ນແລ້ວສະບາຍແລ້ວບາດນີ້ເນາະ. ສະບາຍແລ້ວເຂົາ ຊ່ຳຊິອາບບາດນີ້ເນາະ. ພີ່ນ້ອງເອີຍເນາະ ລຽບຮ້ອຍແລ້ວເນາະ ແຕງຈິງເນາະ ເພິ່ນຕິດອັນນີ້ລຽບຮ້ອຍແລ້ວພີ່ນ້ອງເອີຍເນາະ. ຕິດຕັ້ງອັນນ່າວົງກົບເນາະ ຍັງເຫຼືອແຕ່ກໍ່ຂຶ້ນ ແລ້ວກະອັນນີ້ພີ່ນ້ອງເອີຍເນາະ ໄລ່ລົງມາພີ້ແລ້ວ ໂອ້ ເນາະ ລົງໄປພຸ້ນເລີຍ ທໍ່ຮ້ອຍສັດໂກ້ໆລົງແຫຼະພີ່ນ້ອງເອີຍເນາະ. ເວລາເຮົາອັນນ່າເຂົ້າຖ່າຍພີ່ນ້ອງເອີຍເນາະ ເພາະວ່າມັນຢູ່ໝ່ອງຫັ້ນມັນຄໍ້ຢູ່ແລ້ວເນາະ. ບາດນີ້ເອົານີ້ລົງນີ້ແຫຼະ ມັນກະຊິເຕີບໜຶ່ງຢູ່ ຄິດວ່າມັນກະຄໍ້ຢູ່ຫັ້ນນະ ໄຫຼລົງໄປພຸ້ນ. ໂອ້ໂທ້ ພີ່ນ້ອງເອີຍເນາະ ຊ່າງເພິ່ນກໍ່ໄດ້ຫຼາຍແຫຼະພີ່ນ້ອງເອີຍເນາະ. ໂອເຄເລີຍພີ່ນ້ອງເອີຍເນາະ ຕິດຕັ້ງຮຽບຮ້ອຍເນາະ. ແຕ່ລະຊ່າງບໍ່ຄືກັນພີ່ນ້ອງເອີຍເນາະ. ຊ່າງທາງນີ້ເພິ່ນຊິຕິດຕັ້ງອັນນີ້ກ່ອນພີ່ນ້ອງເອີຍເນາະ ຕິດຕັ້ງວົງກົບ ແລ້ວກໍເອົາບານໃສ່ເລີຍພີ່ນ້ອງເອີຍເນາະ. ກໍດີແບບໜຶ່ງເນາະ ມັນກໍຊິແໜ້ນໜານະ. ເນາະ ມັນກໍຊິບໍ່ຢ່ອນບໍ່ຫຍັງເນາະ ຄິດວ່າ ຮຽບຮ້ອຍແລ້ວເນາະ. ໄປ ດຽວໄປຫາທາງນ້ອງອັນນັ້ນກ່ອນເດີ. ໂດຍ ນ້ອງດອກແຄກ່ອນ ພີ່ນ້ອງເອີຍເນາະ. ເອົາຂອງໄປຝາກເພິ່ນກ່ອນເນາະ. ມີໝາກແຄນຕາລູບເນາະ ຫຼືວ່າໝາກແຕງຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາໄປຝາກນ້ອງເພິ່ນກ່ອນເນາະ. ພີ່ນ້ອງເອີຍເນາະ ແມ່ຕູ້ນັ່ງເຮັດຫຍັງເດ້ແມ່ຕູ້ເນາະ? ສະບາຍດີຕູ້. ໂດຍ. ເຮັດຫຍັງຫັ້ນນະ? ນັ່ງຫຼິ້ນເນາະ. ໂດຍ. ໃສນ້ອງລາເຮັດຫຍັງບາດນີ້? ອຶບ ໂອ້ ພີ່ນ້ອງເອີຍເນາະ. ສະບາຍດີ. ໂດຍ ເຮັດກິນຫຍັງນີ້ນ້ອງ? ວ່າຊິໜຶ້ງເຂົ້າ. ໜຶ້ງເຂົ້າບໍ່? ໂດຍ. ໃສວ່າໜໍ່ໄມ້ນະ ປອກແກງເບິດແລ້ວບໍ່? ຍັງ. ໃສອັນນີ້ບໍ່? ຊິເມືອກິນບໍ່? ນ້ອງຕົ້ມແລ້ວ. ນີ້ ຂອງຝາກ. ໂດຍ ໂດຍ ຂອບໃຈ. ໂດຍ ມາ ຊິໜຶ້ງເຂົ້າເນາະ. ໂດຍ. ເຄີຍກິນບໍ່ໝາກແຄນຕາລູບນະ? ໝາກ ອ້າຍຊື້ບ່ອນໃດ? ບ່ອນນີ້ບໍ່? ແມ່ນ. ບໍ່ເຄີຍກິນ. ເວົ້າອີ່ຫຼີ. ໂດຍ. ບໍ່ເຄີຍກິນຈັກເທື່ອບໍ່? ບໍ່ ບໍ່ເຄີຍ ບໍ່ເຄີຍຊື້ ຢ້ານມັນແພງ. ບໍ່ແພງ. ບໍ່ແພງບໍ່? ແມ່ນ ໂລລະເກືອບ 30 ພັນ ໂລ 25 ພັນ. ໂດຍ ໝາກໜຶ່ງໄດ້ບໍ່ ໂລໜຶ່ງ? 2 ໂລນີ້ ໂດຍ ເບິດຢູ່ 50 ພັນ ພີ່ນ້ອງເອີຍເນາະ. ຊື້ມາຝາກນ້ອງເພິ່ນ ຄິດວ່ານ້ອງເພິ່ນເຄີຍກິນຢູ່ຫວາ. ເຮົາກິນແລ້ວເຮົາອັນນ່າ ເຮົາລອກກາບມັນ ຄືກິນໝາກແຕງສຸກຫັ້ນແຫຼະ ອັນດຽວກັນ. ໂດຍ. ມັນ ຂ້າງໃນມັນຊິອອກແບບວ່າເປັນສີສົ້ມໆ ແດ່ໜ້ອຍໜຶ່ງເນາະ. ໂດຍ ລອງເບິ່ງກວ່າ ລອງປາດກິນເບິ່ງວ່າບໍ່ເຄີຍກິນນະ. ໃຊ້ຜ້າ ເອົາໄປໃຫ້ແມ່ຕູ້ກິນນຳ. ຕູ້ ມາພີ້ຕູ້ ມາກິນໝາກແຕງນີ້ໄວ້. ເອົາຜ້າ ດຽວໃຫ້ນ້ອງດອກແຄເພິ່ນປາດໃຫ້ແມ່ເພິ່ນກິນ ພີ່ນ້ອງເອີຍເນາະ. ນີ້ເຂົ້າ ພີ່ນ້ອງເອີຍເນາະ. ບໍ່ໄຫວເພິ່ນວ່າ ຕົ້ນໄມ້ໃຫຍ່ເພິ່ນວ່າ ພີ່ນ້ອງເອີຍເນາະ. ຕ້ອງລໍໃຫ້ອ້າຍເຂີຍມາຊ່ອຍເພິ່ນວ່າ. ຄັນວ່າຊິບັກເອົາເອງກໍເມີດໝຸ່ນໝົດແຫຼະ ພີ່ນ້ອງເອີຍເນາະ. ໃສ່ເອົາອັນນີ້ອອກເບິ່ງ ຊິເອົາໃຫ້ແມ່ເຈົ້າ. ໂດຍ ເອົາຕູ້ ເອົາ ໂດຍ ເອົາໃນມັນອອກເດີ. ໂດຍ. ເອົາໃນມັນອອກ ແລ້ວກໍກິນຄືໝາກແຕງນີ້ແຫຼະ ພີ່ນ້ອງເອີຍເນາະ. ໃຫ້ເພິ່ນກິນ ໃຫ້ຊິມເບິ່ງ. ເຄີຍກິນບໍ່? ບໍ່ເຄີຍ ບໍ່ເຄີຍຊື້. ບໍ່ວ່າບໍ່ເຄີຍກິນ ເຈົ້າກໍບໍ່ເຄີຍຄືກັນກັບລູກເຈົ້ານີ້. ບໍ່ເຄີຍກິນ ບໍ່ມີເງິນຊື້. ມັນບໍ່ໄດ້ແພງປານໃດ. ບໍ່ ເຫັນ ປະມານ ລູກໄດ້ກິນ ແມ່ຕ້ອງໄດ້ກິນກ່ອນ. ຈະໃຫ້ແມ່ກິນກ່ອນເນາະ. ໂດຍ. ໂອ້ຍ ເອົາໃນມັນອອກເບິດນີ້ຕູ້ ເອົາໃນມັນອອກເບິດເລີຍ. ເອົາອອກ ເອົາອອກອີກ. ເອົາອອກແລ້ວກໍກິນບາດນີ້. ເຮົາຢາກຮູ້ວ່າເຈົ້າວ່າຊິລົດຊາດມັນຊິເປັນຈັ່ງໃດ. ເປັນໃດ? ແຊບ. ລົດຊາດເປັນແບບໃດ? ຮະ? ລົດຊາດມັນເປັນແບບໃດ? ອອກຫວານໆ. ໂອ້ ຫວານບໍ່? ຫວານ. ຫວານ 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 ແຊບ. ແຊບ. ພາສາເຈົ້າເວົ້າແນວໃດ? ແອມ ແອມ ແອມເລີ. ແມ່ນບໍ່? ໂດຍ. ຕາແອມນີ້ບໍ່ແຊບບໍ່? ໂດຍ. ອ້າຍໄດ້ກິນນຳ. ເປັນໃດນ້ອງ? ເປັນໃດ? ຫວານ ແຕ່ຫວານ ຮະ? ຫວານແບບວ່າຫວານຈາງໆ ແຕ່ກໍແຊບ. ເອີ ຫວານຈາງໆ. ໂດຍ ບໍ່ຄືກັບ ບໍ່ຄື ໝາກແຕງໂຕກັບແບບນີ້ນັ້ນ. ແມ່ນ ອັນນີ້ໝາກເຄນຕາລູກເດ້. ໂດຍ ບໍ່ແມ່ນໝາກແຕງເດ້ນີ້ນະ. ອັນນັ້ນມັນຈະເປັນຫວານແບບສູງໆ ແບບນັ້ນ. ອັນນີ້ຫວານຫອມໆ ອັນນີ້ກໍຫວານຫອມຄືກັນ ແຕ່ວ່າມັນອອກລົດຊາດແບບຫວານຢາກອອກຈາງໆ ເຫັນບໍ່? ໂດຍ. ລົດຊາດມັນອອກຈາງໆນີ້. ແຊບ. ແຕ່ກໍແຊບ. ໂດຍ ແຊບ. ພີ່ນ້ອງ ກິນນຳກັນ. ໂດຍ ໂດຍ ຂອບໃຈ. ກິນ ພີ່ນ້ອງເນາະ. ຄັ້ງແລກເນາະ ເວົ້າອີ່ຫຼີ ຄັ້ງແລກອີ່ຫຼີບໍ່ກິນບັກອັນນີ້ນະ. ໂດຍ ຄັ້ງແລກ. ເຄີຍຊື້ວ່າແຕ່ບໍ່ເຄີຍຊື້. ບໍ່ເຄີຍຊື້ກິນບໍ່? ໂດຍ. ຄືແບບຢູ່ໃກ້ໆນີ້ໄດ໋. ບໍ່. ບໍ່ກ້າບໍ່? ບໍ່ກ້າຊື້ບໍ່? ຢ້ານມັນແພງ. ອໍ ຢາກຊື້ຢູ່ເນາະ. ໂດຍ ແຕ່ໜຶ່ງຄືຢ້ານມັນແພງ ແບບວ່າເຮົາບໍ່ມີເງິນເດ້. ຄັນວ່າຊື້ໝາກອັນນີ້ກິນກະ ໂອ້ ຖ້າຊື້ປາແດກແປ້ງນົວກະໄດ້ຫຼາຍເຕີບເນາະ. ໂດຍ. ຊື້ແປ້ງນົວໜຶ່ງຖົງ ຊື້ ແປ້ງນົວ ແມ່ນຫຍັງ ໜຶ່ງຖົງກະ 25 ແລ້ວກະຊື້ເກືອກະໄດ້ເດ້ ພີ່ນ້ອງເອີຍເນາະ. ເຜັດ. ໝາກເຜັດກະໄດ້ເດ້ເນາະ ໝາກເຜັດນະຖົງລະ 10 ຊະເນາະ. ໂດຍ. ຖົງລະ 10 ກະຕຽວເນາະ. ໂດຍ. ກະໄດ້ຫຼາຍເຕີບ ເງິນ 50 ພັນ ພີ່ນ້ອງ ເພິ່ນກະເລີຍແບບ ເພິ່ນວ່າບໍ່ກ້າຊື້ກິນ ເພິ່ນວ່າເນາະ ພີ່ນ້ອງ. ກະນີ້ແຫຼະ ກິນຄັ້ງແລກຂອງເພິ່ນ ພີ່ນ້ອງເອີຍເນາະ. ໃສ່ຕູ້ເຢັນແຮງຄັກ ຄັນແນ່ມີຕູ້ເຢັນນະ ເຮົາຜ່າ ແລ້ວກະເຮົາຜ່ານແມ່ນ ຜ່ານເປັນຊີກເປັນຊີກ ແລ້ວກະເອົາເຂົ້າຕູ້ເຢັນ ໂອ້ ກິນນີ້ຫວານຈ່ວຍໆ. ຂອບໃຈທີ່ອ້າຍມາຊື້ມາຝາກນ້ອງເດີ. ໂດຍ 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 ບໍ່ເປັນຫຍັງ ເນາະ. ຂອບໃຈທີ່ອ້າຍຫຼາຍຄົນມາຢ້ຽມຢາມແລ້ວ ຊື້ມາຝາກ ຊື້ມາຕ້ອນນ້ອງ ແຕ່ນ້ອງກໍບໍ່ມີຫຍັງມາຕ້ອນອ້າຍເລີຍ. ໂອ້ຍ ຊິເປັນຫຍັງ ບໍ່ເປັນຫຍັງ ໂດຍ ບໍ່ເປັນຫຍັງ ຂອບໃຈ ກໍຢາກຕ້ອນຢູ່ ແຕ່ບໍ່ມີ ແບບວ່າຄັນຊຸມອ້າຍແບບວ່າຢາກເມືອບ້ານອີ່ຫຍັງ ກ້ວຍມີຢູ່. ໂດຍ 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 ຂອບໃຈຫຼາຍໆເນາະ ພີ່ນ້ອງ. ໂອ້ຍ ນ້ອງເພິ່ນກະນິໄສດີອີ່ຫຼີເດ້ ພີ່ນ້ອງເອີຍເນາະ. ເມື່ອກີ້ນີ້ກໍວ່າຢາກເອົາໜໍ່ໄມ້ເມືອໃຫ້ແກງວ່າຊັ້ນ. ໂອ້ຍ ບໍ່ເປັນຫຍັງ ເອົາໄວ້ແກງກິນກັບຕູ້ ໂດຍ ກັບແມ່ເຈົ້າຫັ້ນນະ. ໄດ້ຫຼາຍຢູ່ບໍ່ໜໍ່ໄມ້? ໄດ້ຢູ່ ແຕ່ແບບວ່າອ້າຍຫຼາຍຄົນກໍບໍ່ພໍກິນນະ ແບບວ່າອ້າຍຫຼາຍຄົນກິນ. ໄດ້ປະມານຖ້ວຍໜຶ່ງບໍ່? ໂດຍ. ກິນສອງຄົນກໍອີ່ມແລ້ວ ຊຸມເຈົ້າເນາະ. ໂດຍ ແລ້ວແມ່ນຫຍັງຊະອັນນັ້ນນະ? ໜໍ່ໄມ້ດອງບໍ່ນະ? ໂດຍ ໜໍ່ໄມ້ດອງ. ຊິເອົາໄວ້ ກິນ ກິນ. ໂດຍ. ຫຼືວ່າເອົາໄວ້ໃສ່ອັນນັ້ນເນາະ ໃສ່ແບບວ່າມີອາຫານຫຍັງໃສ່ໄດ້ ແບບວ່າເປັນພວກແກງປູແກງປາເນາະ. ໂດຍ ແບບວ່າເວລາທີ່ເຮົາບໍ່ມີອາຫານອີ່ຫຍັງ ເກັບເຄືອແລ້ວກໍກິນນຳກັນ ຕຳແຈ່ວ. ໂດຍ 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 ໂດຍ. ພີ່ນ້ອງເອີຍເນາະ ນ້ຳໝ່ອງໄຮ່ເຈົ້າ ນ້ຳໝ່ອງຮັງ ທີ່ວ່າເປັນຮັງຕໍ່ ກໍຄືແບບບໍ່ສາມາດແບບອັນນັ້ນໄດ້ເນາະ. ໂດຍ ຢ້ານເນາະ ຢ້ານມາຕອດເນາະ. ໂດຍ ຍັງແຕ່ກົກແຖວນັ້ນແຫຼະບໍ່ກ້າຕັດ. ຍັງເຫຼືອແຕ່ນັ້ນແຫຼະ ເຫຼືອແຕ່ ມັນຮັງບໍ່ໃຫຍ່ປານໃດພີ່ນ້ອງເອີຍ. ບາງຄົນກໍວ່າ ແນະນຳພໍ່ນ້ອງມາຍເດີວ່າຊັ້ນ. ມັນບໍ່ໄດ້ໃຫຍ່ເດ້ພີ່ນ້ອງ ມັນປະມານນີ້ ຮັງສ່ຳນີ້ນີ້ ສ່ຳກຳປັ້ນເຮົານີ້ນະ ເວົ້າງ່າຍໆຊະ. ຄັນວ່າມັນໃຫຍ່ນະຄືຢູ່ເນາະ. ກະເຈົ້າກໍໃຫ້ອ້າຍເຂີຍເຈົ້າແຫຼະຈູດເນາະ ບັດລາວມາເນາະ ລາວກໍຊິກ້າບໍ່? ຢ້ານ ແບບວ່າຢ້ານຖືກໄຮ່ໄໝ້ ແບບວ່າໄຟມັນຊິຖືກ ຢ້ານຖືກໄຮ່ເດ້. ໂອ້ ຢ້ານມັນລວບເລີຍຕິ? ໂດຍ ມັນຍັງບໍ່ແຫ້ງຫຼາຍ ກໍເລີຍ ກໍປະກ່ອນເນາະ. ໂດຍ ປະໄວ້ແລ້ວມັນແຫ້ງເດືອນ 4 ເດືອນ 5 ແລ້ວເຮົາຈູດເລີຍບັດນີ້ເນາະ. ໂດຍ ພໍດີວ່າມັນກໍໄໝ້ເລີຍພີ່ນ້ອງເອີຍ. ໂຕນັ້ນເຮົາກໍຖາງລົງຕຳຫຼັງກໍໄດ້ເນາະ ບໍ່ເປັນຫຍັງເນາະ. ເອົາ ພີ່ນ້ອງເອີຍເນາະ ໜຶ້ງເຂົ້າແລງເນາະ ກຳລັງຊິໜຶ້ງເຂົ້າແລງ. ໂດຍ. ອັນນີ້ມັນ ມື້ນັ້ນໃຜເຊີໄພມື້ນັ້ນນະ? ບ່າວຈັນ. ບໍ່? ໂດຍ. ອໍ ເຈົ້າຢ້ານເຂົ້າອອກບໍ່? ໂດຍ. ບໍ່ອອກ ບໍ່ອອກ ບໍ່ອອກເນາະ ເຮົາອຸ້ມຊື່ໆເດ້. ແມ່ນ ບໍ່ອອກດອກ. ອັນນັ້ນມັນມົດ ມັນເຂົ້າໝົດ. ໃຊ່ ກະຕຽວເກົ່າບໍ່ນີ້ນະ? ໂດຍ. ລາວເຫັນມັນຂາດ ມັນນັ້ນ ລາວເລີຍຊື້ໃໝ່ ຊື້ມາໃຫ້. ໂອ້ຍ ພີ່ນ້ອງເອີຍເນາະ ຈັກປີແລ້ວນີ້ນະ? 3 ປີແລ້ວ. 3 ປີບໍ່ ຫວດນີ້ນະ? ໂດຍ. ປາ ຊື້ມາບໍ່? ຊື້ມາ ຫຼືວ່າເຮັດເອົາເອງ? ຊື້ນຳເຂົາ. ທົນອີ່ຫຼີເນາະ. ໂດຍ. ທົນແຮງອີ່ຫຼີພີ່ນ້ອງ 3 ປີ 80 ພັນ. ໂດຍ. ແຕ່ປັດຈຸບັນນີ້ແສນປາຍນີ້ນະ. ໂດຍ. 120,000 ບໍ່ຕ່ຳແຫຼະພີ່ນ້ອງເອີຍເນາະ. ໂອ້ໂຫ ທົນຂະໜາດ ເພາະມັນເປັນໄມ້ແຕ່ກີ້ແຕ່ກ່ອນເດ້ ເຂົາເຈົ້າເຮັດເນາະ ເຮັດຫວດນີ້ພີ່ນ້ອງ ມີແຕ່ກະຕຽວມັນ. ແຕ່ຢູ່ໃສ ແຕ່ຫຸງມັນບໍ່ສຸກເລີຍເຂົ້າ. ແບບວ່າດັງໄຟກໍຄືເກົ່າ. ແບບນີ້ຄືກັນ ແຕ່ມັນໂຕນ້ອຍໜ້ອຍໜຶ່ງ. ໃຊ້ເວລາຈັກຊົ່ວໂມງໜຶ່ງ? ຫຼາຍຊົ່ວໂມງກໍຍັງບໍ່ສຸກ. ເອົ້າ ສະແດງວ່າມັນຜິວ ມັນບໍ່ຂຶ້ນເນາະ. ໂດຍ. ຫວດກໍ ມັນກໍມີໄດ້ບາງໂຕທີ່ວ່າແບບເວລາອັນນັ້ນພີ່ນ້ອງເອີຍເນາະ ເຮົາໜຶ້ງເຮົາຫຍັງນະ ມັນຊິຜິວແຫຼະ ແລະອາຍມັນກໍບໍ່ຂຶ້ນບາດນີ້ ມັນຄວາມຮ້ອນມັນບໍ່ໄດ້ຫັ້ນເນາະ. ໂດຍ. ມັນກໍໜຶ້ງແນວໃດກໍຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ຍັງບໍ່ເຄີຍໜຶ້ງເນາະ ຄັ້ງແລກບໍ່ຊິເອົາໜຶ້ງນີ້ນະ? ໂດຍ ມື້ວານນີ້ ສະແນມເຈົ້າມີຜ້າແຍງນະ ເຈົ້າເອົາຜ້າແຍງອັນ ເອົາປິດມ້ຽນນີ້ກໍໄດ້ນ້ອງ. ເອົາຜ້າແຍງມາ ເອົາມາໃສ່ໝ່ອງແຖວນີ້ນະ ເວລາເຮົາເສີກເຂົ້າໃສ່ຢ້ານມັນອອກນີ້ ໝ່ອງນີ້ ມິດເຂົ້າເຈົ້ານະ. ໂດຍ. ນີ້ເຫັນບໍ່ ມັນຫ່າງໆເລີຍ. ແຕ່ອັນນີ້ນີ້ຄືບໍ່ເປັນຫຍັງ ເພາະວ່າເຂົາເຈົ້າມັດໄວ້ເບິດແລ້ວ ລຽບຮ້ອຍແລ້ວ. ເວລາເຮົາຢາກຊິກກໍຊິກໄດ້ ໜຶ້ງຫຍັງກໍຊິກໄດ້ເບິດ ບໍ່ເປັນຫຍັງ. ເຂົາເຈົ້າໃຊ້ເຊືອກມັດໄວ້ລຽບຮ້ອຍແລ້ວ. ເອົາໄປລອງຄັ້ງແລກເນາະ ແຕ່ໂຕນັ້ນນະກໍຄືແບບບໍ່ໄຫວແຮງລະພີ່ນ້ອງເອີຍເນາະ. ຮະ? ແປ້ງນົວ. ແລ້ວເວົ້າ ເບົາຕຽງຕອນສຳພາດເຂົາກົງມີ ແລ້ວເວົ້າ ບ່າວລາວເອົາໃຫ້. ອໍ ເບົາຕຽງເອົາໃຫ້ບໍ່ນີ້ນະ? ໂດຍ ຕອນທີ່ສຳພາດ. ບໍ່ແມ່ນເປັນເດືອນແລ້ວບໍ່ນີ້? ຈັກ. ໄດ້ເດືອນໜຶ່ງແລ້ວໄດ໋ນີ້ເນາະ. ໂດຍ. ບໍ່ ດົນຢູ່ຊະເນາະ ແບບກິນສອງຄົນມັນບໍ່ຄ່ອຍເປືອງປານໃດ ເຮົາວ່າເນາະຕູ້ເນາະ ກິນສອງຄົນບໍ່ຄ່ອຍເປືອງດອກເນາະ. ໃສ ເຂົ້າຢູ່ໃສ? ເຂົ້າມາໄວ້ຢູ່ໃສ? ຫຼາຍປານໃດ ຊຸມເຈົ້າກິນ? ອຸ່ນເອົາຊື່ບໍ່? ໃສ? ລາບອ້າຍລາວ ຮະ ເອົາມາກິນນີ້. ລາບໃຜ? ຊື້ມາຝາກ. ລາບບ່າວຈັນບໍ່? ໂດຍ. ບ່າວຈັນມາຢູ່ນີ້ບໍ່ກິນນີ້? ໂດຍ. ໂອ້ ສອງຄົນກິນຫຼາຍຢູ່ເຂົ້າເນາະ ກິນຮອດມື້ອື່ນເຊົ້າແລ້ວນີ້ເນາະ. ບໍ່ໄດ້ ອັນນີ້ກະຖິ້ມນີ້ຊື່ໆ ແຕ່ບໍ່ໄດ້ໝົດ ຫຼືກິນໝົດມື້ເດ້ເຈົ້າ. ເບິດມື້ເນາະນີ້ນະ. ໂດຍ. ເບິດມື້ກິນສອງຄົນສ່ຳນີ້ເນາະ. ໂດຍ. ເຂົ້າເຊົ້າ ເຂົ້າທ່ຽງ ເຂົ້າແລງ ເຂົ້າແລງ ສາມຄາບເລີຍ ຕິບ ເຕັມຕິບນີ້ເນາະ. ໂດຍ. ມື້ອື່ນກະອຸ່ນອີກຄືເກົ່າບໍ່? ອຸ່ນອີກບໍ່? ຮະ? ນ້ອຍກິນສ່ຳນີ້ແລ້ວກະເກືອໝາ ໝາໄດ້ໂຕໜຶ່ງ. ມີໝານຳບໍ່ໃນເຮືອນ? ໂດຍ. ແລ້ວໝາໃໝ່ບໍ່? ໂດຍ ໝາໃໝ່. ໝາໃໝ່ ບໍ່ໄດ້ໝາຫຼາຍປານໃດແລ້ວຫວາ? ໂດຍ ໄດ້ຕິບໜຶ່ງ. ເຂົ້າໄຮ່ ເຂົ້າໄຮ່ຄືເປັນສີນີ້ເນາະ? ບໍ່ ອັນນີ້ເຂົ້າກົງມີ ເຂົ້າແບບວ່າ ເຂົ້າໜຶ້ງເຂົ້າແລ້ວ ມັນ ລາວເຮັດໄມ້ໝໍ້ ແມ່ລາວເຮັດໄມ້ໝໍ້ ແລ້ວມື້ນີ້ລາວມາປ່ຽນເຂົ້ານີ້ ເຂົ້ານ້ອງ ແລ້ວລາວເອົາໄປ ແບບວ່າຜູ້ຊາຍລາວເອົາກິນບໍ່ໄດ້ເດ້ ລາວເລີຍມາຂໍປ່ຽນເຂົ້າ. ເອົາ ໝາຍຄວາມວ່າຈັ່ງໃດ? ແບບວ່າລາວໜຶ້ງເຂົ້າ ລາວໜຶ້ງເຂົ້າແລ້ວ ໃຜແມ່ໝໍ້? ໂດຍ ລາວກະແບບວ່າ ເພິ່ນຖືບໍ່ນີ້? ໂດຍ ຖື ແລ້ວລູກລາວກິນບໍ່ໄດ້ ຜົວລາວກິນບໍ່ໄດ້ ແມ່ລາວເລີຍມາຂໍປ່ຽນເຂົ້ານຳນ້ອງ. ກໍຄືພໍ່ລາວກໍກິນບໍ່ໄດ້? ໂດຍ. ອ້າຍກໍກິນບໍ່ໄດ້? ໂດຍ. ເອົ້າ ຄືວ່າຈັ່ງຊັ້ນ? ລາວວ່າຖືຮີດເດ້. ລາວເຖິງຖືຮີດ ຜູ້ຊາຍກິນບໍ່ໄດ້. ສົມມຸດວ່າໄປແມ່ໝໍ້ນີ້ ຜູ້ຊາຍກິນບໍ່ໄດ້ເລີຍ? ໂດຍ. ລາວເລີຍມາຂໍປ່ຽນ ມາປ່ຽນເອົານຳເຈົ້າ? ໂດຍ. ອໍ ມາປ່ຽນເອົາເຂົ້າທີ່ເຈົ້າໜຶ້ງຫັ້ນບໍ? ໂດຍ. ປ່ຽນເຂົ້າທີ່ນ້ອງໜຶ້ງ. ອໍ ສະເພາະຂ້ອຍຈະວ່າ ເອົ້າ ຄືເຂົ້ານາແທ້ຫວາ? ໂດຍ. ຄືເຂົ້ານາ ເຂົ້ານາເນາະ. ໂດຍ ອັນນີ້ເຂົ້ານ້ອງເອງ. ໃຊ່ເຂົ້າເຈົ້າ. ປໍ ມົດກໍເຕັມຢູ່ພີ່ນ້ອງເອີຍ. ແຕ່ວ່າອັນນີ້ແມ່ລາວລືມອຸ່ນ. ນີ້ໃດ໋. ໂດຍ ລາວລືມອຸ່ນມື້ເຊົ້ານີ້. ຍັງຫຼາຍຢູ່ເນາະ. ໂດຍ. ໃຄແນ່ແຕ່ເຮືອນນ້ອງເພິ່ນແບບວ່າ ເຂົ້າພໍມີກິນພີ່ນ້ອງເອີຍເນາະ ບໍ່ໄດ້ຂໍເຂົ້າ ອັນນ່າ ບໍ່ໄດ້ຊື້ເຂົ້ານະ ເວົ້າງ່າຍໆ ບໍ່ໄດ້ຊື້ເຂົ້າຊື້ຫຍັງເນາະ ມີແຕ່ຫາອາຫານຢ່າງດຽວ ຫາອາຫານການກິນ ແລ້ວກໍເທົ່ານັ້ນແຫຼະພີ່ນ້ອງເນາະ. ແລ້ວກໍຫາເງິນຫາຫຍັງມາຊື້ປາແດກແປ້ງນົວເນາະ ຊ່ອຍກັນເນາະ ລູກກັບແມ່ນີ້ ຄືແບບນ້ອງເພິ່ນເປັນຄົນກະຕັນຍູເດ້ພີ່ນ້ອງເອີຍເນາະ. ເຫັນບໍ່ ເມື່ອກີ້ນີ້ລາວກໍຜ່າໝາກແຕງ ລາວກໍເອົາໃຫ້ແມ່ລາວກິນກ່ອນພີ່ນ້ອງເອີຍເນາະ. ເປັນໃດຕູ້ ກິນອີກບໍ່ຕູ້? ໝາກເຂັນຕະລຸກນະ. ຫື? ຈາອັນ ຈ່າຍອີກບໍ່? ໃສ່ມາ ເອົາຕູ້ ເອົາ. ໂດຍ ໂດຍ ເຮົາກິນດຸແລ້ວ ເຮົາບໍ່ກິນດອກເຮົາ. ໂດຍ. ແລ້ວຢາກໃຫ້ອ້າຍກິນນຳບໍ່? ໂດຍ. ມາ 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 ເອົາ ເອົາ ຂອບໃຈຫຼາຍ ໆ. ໂດຍ. ພີ່ນ້ອງເອີຍເນາະ ຂ້ອຍເຄີຍ ຂ້ອຍກິນຕະຫຼອດດອກຂ້ອຍນະ ໝາກອັນນີ້ນະ. ໂດຍ. ໝາກເຂັນຕະລຸກນີ້ ຢູ່ໃສກໍແຊບເລີຍພີ່ນ້ອງ. ແຊບ. ຫວານ ຫວານແຮງພີ່ນ້ອງເອີຍເນາະ. ຫວານແຮງບໍ່? ແຊບເນາະ. ກິນກັບເຂົ້າໄດ້ບໍ່? ໄດ້ ໄດ້ ໂດຍ ເວລາບໍ່ມີອາຫານຫຍັງກະມີກ້ວຍ ກິນນຳກ້ວຍ. ຂ້ອຍກໍຄືກັນແຫຼະ. ໂດຍ ຄັນແນມວ່າບໍ່ມີອາຫານການກິນນີ້ ຄືແບບຖ້າມີກ້ວຍຈັກໝາກສອງໝາກນີ້ ຂ້ອຍກິນກັບເຂົ້າໜຽວ. ໂດຍ ຄັນແນມຍຳໝາກມ່ວງສຸກ ຂ້ອຍກໍກິນກັບໝາກມ່ວງ. ໂດຍ ໝາກມ່ວງສຸກນະ ແລ້ວໄດ໋ຂ້ອຍນະ. ໝາກຂາມກໍໄດ້. ໂດຍ ໝາກຂາມຫວານນະ ກິນໄດ້ເບິດ ແບບວ່າມັນຄືວ່າແບບກິນງ່າຍຫັ້ນນະ. ໂດຍ ພີ່ນ້ອງເນາະ ກິນງ່າຍຢູ່ງ່າຍເນາະ. ບໍ່ໄດ້ວ່າຊິຕິວ່າມັນອາຫານນັ້ນອາຫານນີ້ ບໍ່ ບໍ່ເປັນຫຍັງ ຂອບໃຈຫຼາຍໆ. ມີແຕ່ຂໍໂຕແຫຼະ ຂ້ອຍກໍໄດ້ເນາະ. ໂດຍ ມື້ນີ້ກໍແວະວຽນມາຢ້ຽມຢາມນ້ອງເພິ່ນ ພີ່ນ້ອງເນາະ ຍາມແລງໆເນາະ. ມື້ອື່ນໄປໃສຫານ້ອງ ມື້ອື່ນ? ວ່າຊິເອົາພື້ນນະເຂົ້າເຮືອນ. ພື້ນຢູ່ໃສ? ພື້ນທີ່ຢາງໂບງ ແມ່ເປັນຄົນຖາກ. ຢູ່ໃສ ຢູ່ໃສ? ຢູ່ເຮືອນເຂົາກົງມີ. ເອົາຂ້າມມາຝັ່ງນີ້ບໍ່? ໂດຍ ໂອເຄ ໂອເຄ ເອົາ ຖ້າເບິ່ງນຳກັນຊະພີ່ນ້ອງເອີຍເນາະ. ໂດຍ ຈັ່ງໃດກໍສູ້ຕໍ່ໄປເດີນ້ອງເດີ. ໂດຍ ຂອບໃຈ. ຄວາມຝັນເຈົ້າຢາກໄດ້ຫຍັງ ທີ່ວ່າເຈົ້າຝັນໄວ້ ເຈົ້າແບບວ່າຝັນກັບແມ່ເຈົ້ານີ້? ຝັນວ່າຢາກດູແລແມ່ໃຫ້ແມ່ສະບາຍ. ຄືວ່າຮ້ານ ແບບວ່າຮ້ານຂາຍເຄື່ອງແບບນັ້ນ. ອໍ ຄວາມຝັນເຈົ້ານີ້ບໍ່? ໂດຍ ຢາກມີຮ້ານຂາຍເຄື່ອງ. ໂດຍ ຂາຍກ່ຽວກັບຫຍັງຫານ້ອງ? ກ່ຽວແບບວ່າເຮັດກິນ ແບບວ່າອາຫານ ແບບວ່າເຮັດເຂົ້າປຽກອີ່ຫຍັງແບບນັ້ນ ແລະຂາຍຂະໜົມຂາຍຫຍັງແບບນັ້ນ ເກືອແປ້ງນົວ. ອໍ ໃນບ້ານນີ້ບໍ່ມີ ຂາຍຂອງທົ່ວໄປນີ້ເນາະ. ໂດຍ ແລະບໍ່ພາແມ່ເຮັດໄຮ່ອີກແບບນັ້ນ. ບໍ່ໃຫ້ແມ່ເຮັດໄຮ່ ບໍ່ພາແມ່ເຮັດໄຮ່. ໂດຍ ອັນນີ້ລາວກໍເຖົ້າແຮງ ລາວເລີຍເຮັດໄຮ່ບໍ່ໄດ້. ສົມມຸດວ່າໄດ້ຄ້າຂາຍນີ້ຄືແບບບໍ່ຕ້ອງໃຫ້ແມ່ລຳບາກນະນີ້ເນາະ. ໂດຍ ບໍ່ໃຫ້ພາເຮັດໄຮ່ເຮັດສວນເນາະ. ໂດຍ ພໍໄດ້ມີເຂົ້າກິນລ້ຽງລາວແບບນັ້ນ. ບໍ່ໃຫ້ລາວທຸກ. ໂດຍ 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 ນອກຈາກຮ້ານມີອີ່ຫຍັງອີກ? FC ຝາກມາຖາມ. ໂດຍ ຄືຄວາມຝັນແຮງເລີຍ ຈັກຊິໄດ້ຫຼືບໍ່ນັ້ນ. ຄືແບບນອກຈາກຮ້ານນີ້ ມີຫຍັງອີກທີ່ວ່າເຈົ້າວາດຝັນໄວ້? ແລ້ວມີໄຟຟ້າ. ອໍ ໄຟນີ້ແບບວ່າຍາມທີ່ເຮົາເຮັດວຽກນີ້ ແບບວ່າກາງຄືນມັນມືດເດ້. ຕ້ອງມີສາກໂທລະສັບອີ່ຫຍັງແດ່ ສາກໄຟສາຍ ແບບເວລາເຮົາໄປການອີ່ຫຍັງ ໝູ່ພາໄປ ແບບວ່າເຮົາ ໄປການກົບການຂຽດ. ໂດຍ ແລ້ວເຮົາບໍ່ມີບ່ອນສາກ ແລ້ວມັນຍາກ ເວລາເປັນໄຂ້ອີ່ຫຍັງ. ໂດຍ ຄືຊິດົນຢູ່ ຄິດວ່າໄຟຟ້າເນາະ ແຖວນີ້ເນາະ. ໂດຍ ອັນນັ້ນແຫຼະກະສຳຄັນທີ່ສຸດຄື ໄຟຟ້າ ສຳຄັນທີ່ສຸດຄືໄຟ ບໍ່ ດຽວນີ້ນັ້ນຢາກໄດ້ກ່ອນຄືໃບສຳມະໂນຄົວ ເວລາແມ່ ປຶ້ມສຳມະໂນຄົວບໍ? ໂດຍ ແບບວ່າອັນນັ້ນນັ້ນ ເວລາເຈັບໄຂ້ໄດ້ປ່ວຍ ໂດຍ ເວລາ ໄປຫາໝໍ ໂດຍ ອັນນັ້ນນັ້ນໄດ້ແບບວ່າຄວາມຝັນ ອັນນັ້ນຄືແບບວ່າຮ້ານ ຫຼືໄຟຟ້າ ໄດ້ແຕ່ຄວາມຝັນ. ແຕ່ຝັນໄວ້ ໂດຍ ແຕ່ແບບວ່າຢາກໄດ້ກ່ອນນີ້ ເວລາແມ່ເປັນໄຂ້ຫຍັງ ຄືຢາກໄດ້ໃບສຳມະໂນຄົວໄປຫາລາວ ໄປຫາໝໍອີ່ຫຍັງ ແຕ່ບໍ່ມີເງິນ. ເອົາ ມື້ນັ້ນຄືວ່າເພິ່ນມາເຮັດຢູ່ ໄປແລ້ວບໍ່? ຢູ່ໃສ? ອັນນັ້ນຢູ່ບ້ານສະກີ ເຂົາມາຈົດຊື່ໆ ມາຈົດຜູ້ທີ່ໄດ້ໃບສຳມະໂນຄົວ. ແລ້ວນ້ອງກໍໄປນຳ ແຕ່ເຂົາວ່າ ນ້ອງໄດ້ຖາມເຂົາວ່າບໍ່ມີໃບສຳມະໂນຄົວ ເຮັດແນວໃດ? ລາວເວົ້າວ່າເມືອເລີຍ ລາວເວົ້າ. ນ້ອງກໍເລີຍເມືອເລີຍ ລາວເວົ້າພາໄປເຮັດຢູ່ເມືອງກ່ອນເດີ. ຄືນ້ອງຂອງນ້ອງນ້ຳນີ້ແຫຼະພີ່ນ້ອງເນາະ ຕ້ອງໄປເຮັດຢູ່ໃນເມືອງຫັ້ນນະ ຢູ່ເມືອງເຊໂປນພຸ້ນເນາະ. ໂດຍ ແບບວ່າຕ້ອງໄປເຮັດຢູ່ພຸ້ນພີ່ນ້ອງເອີຍເນາະ ແບບວ່າຄັນມີຄອບ ແບບວ່າ ຄືແບບຢ່າງເຊັ່ນແມ່ຊາຍເນາະ ແມ່ເຈົ້າເນາະ. ໂດຍ ແມ່ນລາວຊື່ຊາຍລາວຫວາ? ໂດຍ ລາວມີລູກຈັກຄົນກໍຕ້ອງໄປຈົດຢູ່ພຸ້ນນັ້ນແຫຼະພີ່ນ້ອງເອີຍເນາະ. ໂດຍ ຕອນນັ້ນບໍ່ຮູ້ວ່າລາຄາຈັກລ້ານບຸ ຕອນນັ້ນຊຸມເພິ່ນໄປເຮັດເນາະ ກໍຊິຫຼາຍລ້ານເຕີບຢູ່ພີ່ນ້ອງເອີຍເນາະ. ອໍ ກໍຄືແບບຢາກໄດ້ປຶ້ມສຳມະໂນຄົວແຮງທີ່ສຸດຕອນນີ້ນະ. ໂດຍ ກັບອັນນີ້ແຫຼະ ເຮັດກິນບໍ່ໄດ້ ຍາມຝົນຕົກກະ ນີ້ຜັກກະຈາດນີ້. ໂດຍ ປຽກໝົດເລີຍ ນີ້ເຫັນເຂົາຫ້ອງໄປໃສ່ ໝູ່ຍິງພີ່ນ້ອງເນາະ ບໍ່ໄດ້ມີແບບຜູ້ຊາຍເລີຍ ເຮືອນລາວໄດ້ຊ່ຳນີ້ກໍຖືວ່າແບບລາວກໍເກັ່ງສຸດໆແລ້ວພີ່ນ້ອງເອີຍເນາະ. ແບບວ່າອັນນີ້ກໍອ້າຍເຂີຍເຮັດຊ່ອຍໄດ໋ ເອົາໄມ້ຫອກ ເອີຍ ໄມ້ຕອກຫອກຕາມນີ້ເອົາມາແຕ່ໃສສະ ຊື້ໄດ໋ເນາະ ຊື້. ອ້າຍນີ້ ອ້າຍເຂີຍເປັນຄົນເລື່ອຍໃຫ້ ຊື້ ບໍ່ມີເງິນ ຫາ ຄືແບບເພິ່ນຈະຕ່າງຊ່ອຍເຈົ້າບໍ່ ຫຼືແນວໃດ? ຊ່ອຍ ຫຼືວ່າແນວໃດ? ຫຼືວ່າເຈົ້າໄປຊື້ເອົາໄມ້ນຳເພິ່ນມາ? ບໍ່ ບໍ່ໄດ້ຊື້ໄມ້ນີ້ ລາວເປັນຄົນແກ່ໃຫ້. ອໍ ເອົາມາແຕ່ບ້ານລາວ ເອົາມາແຕ່ບ້ານລາວເບິດເລີຍ. ຢູ່ບ້ານວັງບິງ. ຢູ່ບ້ານວັງບິງເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງ ຄວາມຝັນນ້ອງກໍຊິປະມານນີ້ແຫຼະເດີ ພີ່ນ້ອງເດີເນາະ. ໂດຍ. ນ້ອງເພິ່ນຝັນວ່າຢາກໄດ້ປຶ້ມສຳມະໂນ ວ່າເວລາເຈັບໄຂ້ໄດ້ປ່ວຍແຫຼະເນາະ ຊິພາແມ່ໄປໂຮງໝໍນີ້ ອັນຕົວເມືອງກໍຊິງ່າຍຫັ້ນນະ ພີ່ນ້ອງເນາະ. ອັນນີ້ບໍ່ມີ ແລ້ວກໍມັນຍາກໆເນາະ. ໂດຍ. ເພິ່ນແນະນຳ ມື້ນັ້ນເພິ່ນແນະນຳເຈົ້າວ່າໃຫ້ໄປເຮັດໃນເມືອງບໍ່? ໂດຍ. ອໍ ໃຫ້ນາຍບ້ານພາໄປ ລາວເວົ້າວ່າ. ໂດຍ ໂດຍ. ເວລາຕ້ອງໃຫ້ນາຍບ້ານຈຳກາອີ່ຫຍັງກ່ອນ. ແມ່ນໆໆ ແມ່ນ ແມ່ນ ນາຍບ້ານເປັນຄົນແບບວ່າ ຢືນຢັນ. ໂດຍ. ໃບຢັ້ງຢືນທີ່ຢູ່. ໂດຍ. ກໍຄືອັນນາຍບ້ານເຈົ້ານີ້ຂຶ້ນກັບໝູ່ບ້ານໃດ? ນາຍບ້ານຢູ່ໃສ? ບ້ານສະກີ. ຂຶ້ນກັບບ້ານສະກີຄືກັນ. ໂດຍ. ຄັນແບບໄປລວມອີ່ຫຍັງກໍໄປນຳກັນ. ອໍ ຫຼາຍບ້ານ ຢູ່ຫັ້ນເນາະ. ໄປນຳກັນ. ຢູ່ຫັ້ນ ໄປລວມຢູ່ຫັ້ນໝົດເລີຍ. ໂດຍ. ໂອເຄ ໂອເຄ ອ້າຍໄປປະແລ້ວເດີເນາະ. ໂດຍ. ມື້ອື່ນພໍ້ກັນໃໝ່ເດີ. ໂດຍ. ຂອບໃຈເດີທີ່ມາຢ້ຽມຢາມ ແລະບໍ່ໄດ້ຊື້ຝາກອີ່ຫຍັງກໍປະໄດ້ນ້ອງ. ບໍ່ເປັນຫຍັງ. ໂດຍ ໂດຍ. ນ້ອງບໍ່ໄດ້ຫວັງອີ່ຫຍັງດອກ ແຄ່ຊຸມອ້າຍມາຢ້ຽມຢາມນ້ອງກັບແມ່ ນ້ອງກໍດີໃຈແລ້ວ ເຖິງບໍ່ມີອີ່ຫຍັງ. ໂອ້ ໂດຍ. ໂດຍ ເຖິງບໍ່ມີຂອງຝາກອີ່ຫຍັງ ນ້ອງກໍດີໃຈທີ່ ອັນນີ້ກໍເປັນນ້ຳໃຈຊຸມອ້າຍ ຊຸມອ້າຍຢາກຊື້ໃຫ້ເດີ. ໂດຍ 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 ອ້າຍກໍຂອບໃຈຄືກັນເດີ. ໂດຍ. ພີ່ນ້ອງເອີຍ ໂອ້ ນິໄສລາວສຸດຍອດເລີຍເນາະ. ສະບາຍດີເດີ. ໂດຍ ສະບາຍດີເດີ ຂອບໃຈຫຼາຍໆເດີນ້ອງເດີເນາະ. ເອົາ ໄປແລ້ວເດີ ອາຍະ. ໂດຍ. ສະບາຍດີເດີແມ່ເດີ. ໂດຍ ເນາະ ຢູ່ດີມີແຮງ. ຮ້ອງລາວອາຍະໄດ້ບາດນີ້ເນາະ ຮ້ອງແມ່ແລ້ວພີ່ນ້ອງເອີຍເນາະ ແມ່ຕູ້ເນາະ ແມ່ຕູ້ຊາຍພີ່ນ້ອງເອີຍເນາະ. ອາຍຸ ປາໂທ້ ວ່າ 70 ແລ້ວວ່າຊັ້ນ. ໂດຍ. 70 ອີ່ຫຼີບໍ່ຕູ້? 70 ແຕ່ສົງຄາມນັ້ນ. ເອົາໆ ໂອເຄ ຢູ່ດີມີແຮງພີ່ນ້ອງ. ບ່ອນປ່າເຈົ້າບໍ່ ຂອງເຈົ້າບໍ່ນີ້ນ້ອງ? ພາກຫ້ວຍນັ້ນ. ພາກຫ້ວຍນີ້ຂອງເຂົາເຈົ້າບໍ່? ຂອງເຂົາ. ຂອງເຂົາເຈົ້າທາງເນາະ. ໂອເຄ ໂອເຄ ພີ່ນ້ອງເອີຍເນາະ ໄປແລ້ວ ລ່ຳລາແລ້ວພີ່ນ້ອງ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ ພໍ້ກັນໃໝ່.